ານ. ມື້ນີ້ຂ້າພະເຈົ້າຈະມາແນະນຳວິທີໃນການຊຳລະລະບົບ Easy Pass ຜ່ານປ່ອງບໍລິການຂອງທາງທະນາຄານພັດທະນາລາວ, ເຊິ່ງໃນແຕ່ລະຂັ້ນຕອນຈະເປັນແນວໃດນັ້ນ, ນຳຂ້າພະເຈົ້າມາເລີຍ. ຜູ້ໂດຍສານຂາເຂົ້າທີ່ມີພາຫະນະສຳລັບຄົນຕ່າງຊາດ. ຂັ້ນຕອນທີ 1 ລົງທະບຽນ D53 ເພື່ອຮັບສະຕິກເກີ. ຂັ້ນຕອນທີ 2 ກວດຄົນເຂົ້າເມືອງ. ຂັ້ນຕອນທີ 3 ເສຍຄ່າທຳນຽມຢູ່ທີ່ປ່ອງບໍລິການຂອງທາງທະນາຄານພັດທະນາລາວ. ຂັ້ນຕອນທີ 4 ແຈ້ງໃບບິນຕໍ່ເຈົ້າໜ້າທີ່ພາສີ. ແລະ ຂັ້ນຕອນສຸດທ້າຍ ເອົາໃບບິນໄປແຕະທີ່ເຄື່ອງສະແກນເພື່ອເຂົ້າປະເທດ. ຕໍ່ໄປ, ສຳລັບຜູ້ໂດຍສານຂາອອກທີ່ມີພາຫະນະສຳລັບຄົນລາວ. ຂັ້ນຕອນທີ 1 ກວດຄົນອອກເມືອງ. ຂັ້ນຕອນທີ 2 ເສຍຄ່າທຳນຽມຢູ່ທີ່ປ່ອງບໍລິການຂອງທາງທະນາຄານພັດທະນາລາວ. ຂັ້ນຕອນທີ 3 ແຈ້ງໃບບິນຕໍ່ເຈົ້າໜ້າທີ່ພາສີ. ແລະ ຂັ້ນຕອນສຸດທ້າຍ ເອົາໃບບິນໄປແຕະທີ່ເຄື່ອງສະແກນເພື່ອອອກປະເທດ. ແລະ ຕໍ່ໄປຈະເປັນຄຳແນະນຳຜູ້ໂດຍສານຂາອອກຂາເຂົ້າ ສຳລັບຄົນລາວ ຫຼື ຕ່າງຊາດ. ສຳລັບຜູ້ໂດຍສານຕ່າງຊາດທີ່ຖືພາສປອດ ຕ້ອງການອອກວີຊາກັບດ່ານ, ແມ່ນໃຫ້ໄປຫາເຈົ້າໜ້າທີ່ເພື່ອອອກວີຊາກັບດ່ານສາກ່ອນ. ຂັ້ນຕອນທີ 1 ກວດຄົນເຂົ້າອອກເມືອງ. ຂັ້ນຕອນທີ 2 ເສຍຄ່າທຳນຽມຢູ່ທີ່ປ່ອງບໍລິການຂອງທາງທະນາຄານພັດທະນາລາວ. ຂັ້ນຕອນທີ 3 ແຈ້ງໃບບິນຕໍ່ເຈົ້າໜ້າທີ່ພາສີ. ແລະ ຂັ້ນຕອນສຸດທ້າຍ ເອົາໃບບິນໄປແຕະທີ່ເຄື່ອງສະແກນເພື່ອເຂົ້າອອກປະເທດ. ແລະ ອີກໜຶ່ງຊ່ອງທາງໃນການຊຳລະຄ່າທຳນຽມ Easy Pass ຜ່ານຕູ້ຄີອອສ ທີ່ມີຢູ່ໃນດ່ານສາກົນ, ທ່ານສາມາດຊຳລະດ້ວຍເງິນສົດ ຫຼື ຜ່ານແອັບ LDB Trust ຂອງທາງທະນາຄານພັດທະນາລາວ. ສະຫຼຸບແລ້ວ, ທັງໝົດນີ້ກໍຄືຂັ້ນຕອນການຊຳລະຄ່າທຳນຽມຜ່ານດ່ານສາກົນ Easy Pass ເຊິ່ງປະກອບມີທັງໝົດຢູ່ສີ່ຮູບແບບດ້ວຍກັນຄື: 1. ຂັ້ນຕອນການຊຳລະສຳລັບຜູ້ໂດຍສານຂາເຂົ້າ ແລະ ຄົນຕ່າງປະເທດທີ່ມີພາຫະນະ. 2. ຂັ້ນຕອນການຊຳລະສຳລັບຜູ້ໂດຍສານຂາອອກ, ຄົນລາວທີ່ມີພາຫະນະ. 3. ຂັ້ນຕອນການຊຳລະສຳລັບຜູ້ໂດຍສານຂາອອກ ແລະ ຂາເຂົ້າທີ່ເປັນຄົນລາວ ຫຼື ຄົນຕ່າງປະເທດ. ແລະ 4. ຂັ້ນຕອນການຊຳລະດ້ວຍຕູ້ຄີອອສ. ແລະ ນີ້ກໍຄືວິທີ ແລະ ຂັ້ນຕອນໃນການຊຳລະລະບົບ Easy Pass ຜ່ານປ່ອງບໍລິການຂອງທາງທະນາຄານພັດທະນາລາວ ທີ່ດ່ານສາກົນລະຫວ່າງປະເທດ. Easy Pass ສະດວກ, ໂປ່ງໃສ, ເກັບລາຍຮັບເຂົ້າງົບປະມານ. ຂໍຂອບໃຈ. Easy Pass ສະດວກ, ໂປ່ງໃສ, ເກັບລາຍຮັບເຂົ້າງົບປະມານ ໂດຍທະນາຄານພັດທະນາລາວ LDB Bank.